ສະບາຍດີພີ່ນ້ອງ, ມື້ນີ້ເອົາບັນຍາກາດລານຈອດລົດຂອງໂຮງງານ, ບ່ອນຈອດລົດໂຮງງານແມ່ນເຂົາເຈົ້າເຮັດແລ້ວໃໝ່ໆ ພີ່ນ້ອງເອີຍ. ແຕ່ກີ້ລະແມ່ນ ຕອນແຕ່ເກົ່າຫັ້ນບໍ່ໄດ້ເປັນລະບຽບແບບນີ້. ບັດນີ້ຫວ່າງທິດຫວ່າງຢານີ້ ທາງໂຮງງານເພິ່ນໄດ້ເຮັດປັບປຸງເດີ່ນຈອດລົດໃໝ່, ເອົາຢາງລົງມາລົງໃໝ່, ຂູດຕົວເກົ່າອອກ. ຖືວ່າເປັນລະບຽບຮຽບຮ້ອຍຫຼາຍ. ໃຫ້ພີ່ນ້ອງເບິ່ງບ່ອນຈອດລົດໂຮງງານ ສະອາດຮຽບຮ້ອຍ ສະອາດງາມຕາ. ບັນຍາກາດກໍຊິເປັນປະມານນີ້, ພະນັກງານກໍກຳລັງຫຼັ່ງໄຫຼອອກເມືອ. ຕອນນີ້ແມ່ນ 11 ໂມງກາງຄືນພີ່ນ້ອງເອີຍ. ຂ້ອຍກໍພໍດີເລີກເຮັດວຽກສຽບສອງ, ເຮັດຕັ້ງແຕ່ 3 ໂມງແລງຈົນຮອດ 11 ໂມງກາງຄືນ. ມື້ນີ້ນະ ຫາກໍເລີກອອກມາ, ກໍເລີຍວ່າເອົາພາບບັນຍາກາດທີ່ວ່າບ່ອນຈອດລົດທາງໂຮງງານເພິ່ນເຮັດໃໝ່ ເປັນລະບຽບຮຽບຮ້ອຍດີ. ແຕ່ກີ້ມັນຈະເປັນຂຸມເປັນຫຍັງ, ມັນຈະເປັນແບບບໍ່ງາມບໍ່ລະອຽດແບບນີ້. ຫຼັງຈາກເພິ່ນມາເຮັດໃໝ່ ມື້ຫວ່າງທິດຫວ່າງຢານີ້ເຮັດ, ເຂົາເຈົ້າຮື້ອອກມື້ໜຶ່ງ ແລ້ວມື້ທີສອງເຂົາເຈົ້າກໍເອົາຢາງໃໝ່ມາລົງ. ສ່ວນຫຼາຍແມ່ນລົດເຂົາເຈົ້າມາເຮັດແບບທັນສະໄໝເລີຍພີ່ນ້ອງເອີຍ. ປູຢາງແປັບດຽວ ຂູດອອກມື້ດຽວ ແລ້ວກະມື້ທີສອງກະເອົາຕົວໃໝ່ມາ ແບບວ່າມັນແໜ້ນ ອັດແໜ້ນມາເລີຍນະ, ມັນຢຽບລົງເລີຍນະພີ່ນ້ອງ. ມັນເປັນຢາງລະອຽດເລີຍ ພໍປານເທເບຕົງເລີຍພີ່ນ້ອງເອີຍ. ເຮັດພາຍໃນ 2-3 ມື້ລະພີ່ນ້ອງ, ມື້ທີສາມກໍເລີ່ມແຕ້ມເສັ້ນແຕ້ມຫຍັງ. ແຕ່ວ່າເຂົາເຈົ້າພັກໄວ້ທິດໜຶ່ງ ບໍ່ໃຫ້ລົດມາຢຽບ. ຫຼັງຈາກທິດໜຶ່ງ ແລ້ວກະວັນຈັນຕໍ່ມາ ເພິ່ນຈັ່ງຄ່ອຍໃຫ້ລົດເຂົ້າມາຢຽບ. ສະອາດງາມຕາແລ້ວພີ່ນ້ອງເອີຍ. ບາຍບາຍເດີພີ່ນ້ອງເອີຍ, ເມືອກ່ອນ. ພາຍຖົງເຂົ້າມາວຽກ ແລ້ວກະຮອດໂມງເລີກກະເລີກເມືອແລ້ວພີ່ນ້ອງເອີຍ. ໃຊ້ຊີວິດຢູ່ຕ່າງແດນກະເປັນຈັ່ງຊີ້ລະ, ຮອດໂມງກະມາ ຮອດເວລາກະເມືອ. ບາຍບາຍເດີ.